ຄັບ ສະບາຍດີທຸກຄົນເນາະ, ມື້ນີ້ພອນກໍໄປຕັດໄມ້ຢູ່ດົງໄມ້ສອດເນາະ, ແຕ່ວ່າຕອນນີ້ເຮົາສະຕາດລົດເວບ 110 i ຕອນນີ້ໄປເລີຍທຸກຄົນ. ນີ້ ຕອນນີ້ກຳລັງອອກຈາກບ້ານເນາະ, ວ່າອອກຈາກເຮືອນນີ້ແຫຼະທຸກຄົນ. ຫຼັງຈາກນີ້ເຮົາຕັດປະມານເຄິ່ງທາງແລ້ວທຸກຄົນເນາະ, ຕອນນີ້ເຮົາກໍຂີ່ລົດເຄິ່ງທາງແລ້ວເນາະ, ແຕ່ວ່າລົດເຮົານະມັນລົ້ມ. ຈັບກ້ອງໜ່ອຍທຸກຄົນ. ເອົາແລ້ວທຸກຄົນ ນີ້ເລີຍເນາະທຸກຄົນເນາະ, ເຮົາຊິໄປຢູ່ທາງໜ້ານີ້. ຫຼັງຈາກນີ້ເຮົາຕັດພາບອີກຮອດດົງໄມ້ສອດແລ້ວທຸກຄົນ. ນີ້ຄືດົງໄມ້ສອດທີ່ເຂົາປ່າສະຫງວນໄວ້ເນາະ, ມັນເປັນປ່າສະຫງວນທີ່ເຂົາສະຫງວນໄວ້ເນາະ. ຮອດນີ້ແລ້ວເຮົາກໍຈອດລົດເນາະ, ຈອດລົດຍ່າງໄປຫາຊອກໄມ້ສອດເນາະ, ໄມ້ສອດ ຫຼືວ່າໄມ້ອີ່ຫຍັງກໍເອີ້ນວ່າໄມ້ໄລ່ອີ່ຫຍັງ ໄມ້ໄລ່ປະເພດສອງນີ້ແຫຼະທຸກຄົນເອີຍ. ເພາະວ່າມັນບໍ່ແມ່ນໄມ້ສອດ ແຕ່ວ່າມັນເປັນໄມ້ໄລ່ເນາະ. ຕອນນີ້ເຮົາກໍຍ່າງຖືໄມ້ຕັ້ງກ້ອງພ້ອມ, ແຕ່ວ່າຕອນນີ້ເຮົາເຫັນແລ້ວທຸກຄົນ. ປ້າ ເຮົາເຫັນແລ້ວໄມ້ທີ່ເຮົາຢາກຕັດນີ້ທຸກຄົນ. ເຮົາຕັ້ງກ້ອງໄວ້, ຫຼັງຈາກນີ້ເຮົາກໍຕັດຢູ່ນີ້ເນາະທຸກຄົນເນາະ. ນີ້ເລີຍເນາະ, ນີ້ເຮົາຊິເລືອກເອົາໂຕໃດກໍເອົາໂຕມັນຊື່ໆ ມັນງາມໆເນາະ, ມີແຕ່ງາມໆນະຢູ່ນີ້ເນາະ. ນີ້ເລີຍ ເຮົາຕັດກໍຊິປະມານນີ້ເລີຍທຸກຄົນເດີ. ເພາະວ່າໄມ້ຢູ່ນີ້ນະ ມັນກໍໃກ້ຈາກບ້ານເຮົາເນາະ ປະມານ 2 ຫຼັກນີ້ແຫຼະທຸກຄົນ. ແຕ່ບ້ານເຮົາຮອດດົງໄມ້ສອດເນາະທຸກຄົນເນາະ. ຕອນນີ້ກໍຕັດເອົາ ຕັດເອົາແບບນີ້ເລີຍທຸກຄົນ. ເພາະວ່າເຮົາຊິໄດ້ປະມານ 35 ລຳນີ້ເລີຍທຸກຄົນເອີຍ. ການໃຊ້ເວລາຕັດກະປະມານຊົ່ວໂມງເຄິ່ງ ເຄິ່ງຊົ່ວໂມງນີ້ແຫຼະທຸກຄົນເອີຍ, ກະບໍ່ຮອດຊົ່ວໂມງໜຶ່ງເນາະ. ນີ້ເຫັນບໍ່ທຸກຄົນ, ຕອນນີ້ເຮົາກໍຕັດໄມ້ແບບນີ້ເລີຍທຸກຄົນ. ເຮົາກໍຕັດຫຼາຍໆ ແລ້ວເຮົາຈຶ່ງ ອັນນີ້ກໍຕັດໃຫ້ມັນຫຼາຍກ່ອນເນາະ, ຈຶ່ງເຮົາຊິກັບເນາະ ເພື່ອຮອດຈຳນວນ ຕາມຈຳນວນທີ່ເຮົາຕ້ອງການເນາະທຸກຄົນເນາະ. ນີ້ຕັດແບບນີ້ເລີຍທຸກຄົນ. ນີ້ເຫັນບໍ່, ເຮົາໄປຄົນດຽວທຸກຄົນ ບໍ່ມີມືກ້ອງ, ເພາະວ່າເຮົາໃຊ້ຊີວິດບ້ານໆ ບໍ່ວ່າເຮົາຊິເຮັດວຽກອີ່ຫຍັງຕ່າງໆເນາະ ເຮົາກໍຖ່າຍຄລິບຕະຫຼອດທຸກຄົນເອີຍ. ການໃຊ້ຊີວິດແຕ່ລະມື້ແຕ່ລະວັນເນາະ, ບໍ່ວ່າເຮົາຈະເຮັດວຽກອັນໃດອັນໜຶ່ງ ເຮົາກໍຕ້ອງຖ່າຍເນາະ, ເພາະວ່າເຮົາມັກແລ້ວທຸກຄົນ. ນີ້ ຕອນນີ້ເຮົາກໍຕັດໄວໆເນາະ ໃຫ້ມັນໄດ້ຫຼາຍຄົບຈຳນວນທີ່ເຮົາຕ້ອງການເນາະທຸກຄົນເນາະ. ຕັດແບບນີ້ເລີຍເນາະ, ຕັດແບບນີ້ເລີຍ ເພາະວ່າບ່ອນນີ້ນະ ມັນມີແບບ ມັນມີຫຼາຍຢູ່ນີ້ເນາະ, ເຮົາກໍເລີຍຕັດຢູ່ນີ້ເບິດນະ. ຫຼັງຈາກທີ່ຕັດໄປແລ້ວ ເຮົາກໍມັດເປັນມັດ ເປັນມັດແບບນີ້ເລີຍທຸກຄົນເອີຍ. ເພາະວ່າມັດໜຶ່ງມັນມີ 10 ອັນເນາະ, ບາງມັດກໍມີ 15 ເນາະ. ເຮົາກໍເລີຍມັດ ມັດແບບນີ້ເລີຍທຸກຄົນ. ເພາະວ່າແຕ່ລະມັດນະ ມັນກໍບໍ່ໄດ້ສ່ຳກັນໃດ໋, ສູງຕ່ຳແດ່ ເຮົາຕັດມັນບໍ່ໄດ້ຊື່ເນາະ, ເຮົາບໍ່ໄດ້ແທກນະ ເວົ້າງ່າຍຊະ. ຫຼັງຈາກນີ້ເຮົາກໍມັດມັດທີສອງເນາະ, ເພາະວ່າເຮົາມັດ ມັນມີສາມມັດລວມທັງເບິດ, ເພາະວ່າ 35 ນະ, ມັດໜຶ່ງ 15 ມັດໜຶ່ງ 10 ອັນ ມັດໜຶ່ງ 10 ລຳເນາະ. ເພາະວ່າເຮົາມັດຕົ້ນມັດປາຍເນາະທຸກຄົນເນາະ, ເວລາມັດກະບໍ່ໄດ້ມັດຫຼາຍຮອບເນາະ, ຮອບດຽວກໍພໍເນາະ. ຫຼັງຈາກທີ່ມັດໄປແລ້ວທຸກຄົນ ນີ້ເຮົາເຮັດໃຫ້ມັນແບບຊື່ໆ ຫຼືວ່າໃຫ້ມັນສ່ຳກັນເນາະ. ຫຼັງຈາກນີ້ເຮົາກໍແບກໄປເລີຍທຸກຄົນເດີ, ແບກໄປຢູ່ລົດເນາະ, ເພາະວ່າລົດກະບໍ່ໄດ້ໃກ້ຈາກທີ່ເຮົາຕັດນີ້ເນາະທຸກຄົນ. ນີ້ຕອນນີ້ກະອອກຢູ່ບ່ອນລົດແລ້ວທຸກຄົນ, ເພາະວ່າເຮົາຕັດພາບໄປເນາະ ກະບໍ່ໄດ້ໄກປານໃດເນາະ. ເວລາເຮັດຄລິບເຮົາຕ້ອງມີຄລິບໄປຄລິບກັບເນາະ, ນີ້ກໍຄືກັບເນາະ ໄປນີ້ເນາະທຸກຄົນເນາະ ໄປເນາະ. ນີ້ກໍຮອດບ່ອນທີ່ເຮົາເອົາໄມ້ສອດທີ່ເຮົາມັດໄວ້ແລ້ວທຸກຄົນ, ນີ້ເລີຍເນາະ. ຫຼັງຈາກທີ່ນັ້ນກໍເຮົາກໍແບກຄືເກົ່າ, ຫຼັງຈາກນີ້ກໍແບກອອກຢູ່ບ່ອນລົດຄືເກົ່າເນາະ, ເພາະວ່າເຮົາໄວ້ບ່ອນລົດ. ແລ້ວຫຼັງຈາກທີ່ຮອດມາແລ້ວເນາະ ເຮົາກໍປົງໄວ້ຢູ່ນີ້ເນາະທຸກຄົນເນາະ, ນີ້ເອົາໄວ້ບ່ອນນີ້ເນາະ. ແລ້ວຫຼັງຈາກນີ້ເຮົາກໍເອົາອັນນີ້ເນາະ ໄມ້ສອດນີ້ເນາະ ເຮົາໃສ່ບ່ອນລົດແບບນີ້ເລີຍທຸກຄົນ. ໃສ່ແບບນີ້ເລີຍ ເພາະວ່າມັນມີສາມມັດທັງເບິດເນາະທຸກຄົນເນາະ. ນີ້ຍັງມີອີກໜຶ່ງມັດເນາະ. ນີ້ຫຼັງຈາກທີ່ໃສ່ໄປແລ້ວເນາະ ມີລວມທັງເບິດມີສາມມັດເນາະທຸກຄົນເນາະ. ແລ້ວເອົານີ້ ເອົາຢາງຕິວມາມັດເນາະທຸກຄົນເນາະ. ແລ້ວຫຼັງຈາກນັ້ນເຮົາກໍໃຊ້ເວລາມັດປະມານ 15 ນາທີແລ້ວເລີຍທຸກຄົນເນາະ. ນີ້ເວລາມັດກໍຊິປະມານນີ້ເລີຍທຸກຄົນ. ຫຼັງຈາກນີ້ເຮົາກໍສະຕາດລົດກັບເຮືອນເນາະທຸກຄົນເນາະ ຫຼືວ່າກັບບ້ານເນາະ, ຄົບຈຳນວນທີ່ເຮົາຕ້ອງການ 35 ລຳທຸກຄົນເນາະ. ນີ້ກັບໄປເລີຍທຸກຄົນ. ນີ້ອອກເສັ້ນທາງແລ້ວທຸກຄົນ, ແຕ່ເຮົາຄ່ອຍໆໄປຢ້ານລົ້ມເນາະ. ແລ້ວຫຼັງຈາກນີ້ເຮົາລືມທຸກຄົນ ເຮົາລືມກ້ອງໂທລະສັບທຸກຄົນ, ເພາະວ່າເຮົາຕັ້ງໄວ້ນະ. ເອົາກ້ອງກ່ອນທຸກຄົນ. ບາຍບາຍ, ຄລິບເຮົາມີແຕ່ສ່ຳນີ້ທຸກຄົນ.